ສະບາຍດີພີ່ນ້ອງ ມື້ນີ້ມາຫາສາວຜູ້ໄທ ແວ່ຫາສາວຜູ້ໄທ ສາວຜູ້ໄທຄົນງາມ. ພີ່ນ້ອງເອີຍ ໜ້າຂາວເພິ່ນ ພີ່ນ້ອງ ກຳລັງຊ່ວຍເຂົ້າ. ສະບາຍດີຜູ້ສາວ. ເຈົ້າ. ສະບາຍດີເດີ. ໂອ້ ລາວຂາວໄດ໋ດຽວນີ້ພີ່ນ້ອງເອີຍເນາະ. ລາວຄົນຂາວແຕ່ໃດມາແລ້ວ ໜ້າຕາໃສໄດ໋ດຽວນີ້ໄດ໋. ການແຕ່ງໂຕກໍຈົນບໍ່ຈື່ພີ່ນ້ອງເອີຍ. ຫຸ່ນກໍດີຂຶ້ນກວ່າເກົ່າ. ຫຸ່ນດີຂຶ້ນ. ບໍ່ຈື່ເດ້ເຮີ້ຍ ຄັນໄປກາງຄືນບໍ່ໄດ້ຈື່ເດ້ນີ້ໄດ໋. ລາວແຕ່ງໂຕບັດນີ້ຕ່າງໄດ້ຈາກແຕ່ກີ້ເລີຍ. ຕ່າງແລ້ວ ນີ້ເປັນຜູ້ສາວສ່ຳນ້ອຍຕ້ອງ ປ້າໂທ້ ມາຈັກມື້ແລ້ວນີ້ສາວຜູ້ໄທ? ມາແຕ່ເຮັດວຽກນະ. ຈະມາແຕ່ເຮັດວຽກຈັກມື້ແລ້ວ? ເດືອນໜຶ່ງເລີຍ. ເດືອນໜຶ່ງແລ້ວ. ເຈົ້າ. ໄປທຳງານຢູ່ວຽງຈັນບໍ່? ຢູ່ວຽງບໍ່? ໄດ້ໄປທຳງານຢູ່ວຽງຈັນດົນເຕີບແລ້ວ ເຈົ້າໄປເນາະ? 7-8 ເດືອນ. 7-8 ເດືອນ. 7-8 ເດືອນບໍ່ໄດ້ພີ່ນ້ອງ. ເຮັດວຽກແຖວໃດນະ? ເຮັດວຽກຢູ່ຈອມແກ້ວມະນີ. ແກ້ວມະນີ. ຈອມແກ້ວມະນີ. ເພິ່ນເອົາເຂົ້າໃສ່ຕິບເຂົ້າພີ່ນ້ອງເອີຍ ກຳລັງຊ່ວຍເຂົ້າ. ໂອ້ ຄັນຍ່າງກາຍຂ້ອຍບໍ່ຈື່ເຈົ້າດອກເຈົ້າ. ເອີຍ ສາວສ່ຳນ້ອຍແຫຼະ. ລາວໄປຢູ່ວຽງລາວຂາວເດ້ ມາເຂົາຈົນບໍ່ຈື່ພຸ້ນແຫຼະ. ບໍ່ ລາວຂາວແຕ່ໃດມາ ແຕ່ວ່າບັດນີ້ແຮງເຕັກເປັນຜູ້ສາວອີກ. ເອີ ເປັນຜູ້ສາວ ບັດນີ້ແຮງເຕັກເລີຍບັດນີ້ພີ່ນ້ອງເອີຍ. ເປັນຜູ້ສາວລອບສອງແຮງງາມ. ລາວສາວຜູ້ໄທເນາະ. ສາວລອບສອງ ແຮງງາມ. ໂທ້ ສາວຜູ້ໄທຕິດໄມໃສ່ແດ່ເດີ. ໂທ້ ບໍ່ ລາວຂາວຂຶ້ນເດ້ ຂາວຂຶ້ນກວ່າເກົ່າຫຼາຍເດ້. ເບິ່ງເບິ່ງພີ່ນ້ອງເອີຍ. ນ້ອງສາວເຈົ້າໄປໃສ? ລາວໄປເກັບຢາງ. ໄປເກັບຢາງ. ນັ່ງຫັ້ນກໍໄດ້ ນັ່ງຫັ້ນກໍໄດ້. ຄືຂ້ອຍນັ່ງນອກກໍໄດ້. ຟັນບໍ່ເຂົ້າຕາບໍ່? ຍັງແຕ່ງກິນຕໍ່ບໍ່? ປ້າໂທ້ ເຮັດກິນຕໍ່ບໍ່? ບໍ່ມີຫຍັງເຮັດກິນ. ດົນແລ້ວເດ້ ເຮົາບໍ່ໄດ້ເຈີກັນເນາະ ສາວຜູ້ໄທເນາະ. ເຫິງເລີຍພີ່ນ້ອງເອີຍ ບໍ່ໄດ້ເຈີກັນກັບເພິ່ນ. ປ່ຽນໄປຫຼາຍເນາະເຈົ້າກໍເນາະ. ແຕ່ກີ້ຢູ່ພຸ້ນນະ ລາວແບບສະໄຕລ໌ແບບ ອວບໆ ອວບໆ. ເອີ ແຕ່ເກົ່າອວບໆ ມານີ້ພັດຂາວໆ ແບບຫຸ່ນດີ ແບບໜ້າຕາ ໃສ. ຕອນນີ້ຫຸ່ນດີກວ່າເກົ່າ. ເອີ ໜ້າຕາໃສ. ຕອນທີ່ຢູ່ວັງຄູນນະ ອວບໆຕອນນະ. ແຕ່ວ່າດຽວນີ້ ເວົ້າເພິ່ນວ່າດຽວນີ້ລາວຊິງາມກວ່າແຕ່ກີ້. ເອີ ຫຸ່ນດີຂຶ້ນກວ່າເກົ່າ. ດີຂຶ້ນກວ່າເກົ່າ. ແມ່ເຈົ້າໄປໃສນີ້ ສາວຜູ້ໄທ? ແມ່ໄປເກັບຢາງ. ແມ່ໄປເກັບຢາງ. ເຈົ້າ. ເກັບຢາງ ອັນ ຢູ່ສວນຢາງພາລາບໍ່? ເຈົ້າ. ຮັບຈ້າງ? ເຈົ້າ. ເຈົ້າລະ ເຈົ້າຢູ່ເຮືອນ? ເຮົາຈະຢູ່ເຮືອນ ເອົາເດັກນ້ອຍເດ້. ເອີ ເດັກນ້ອຍ ລູກເຈົ້ານີ້? ເຈົ້າ. ຈະບໍ່ແສບຕາບໍ່? ແສບຕາກໍອອກນອກກ່ອນກໍໄດ້. ບໍ່ແສບ ບໍ່ຄົນບໍ່? ບໍ່ເປັນຫຍັງ ນອນໆ ລາວເຄີຍເດ້. ປ້າໂທ້ ພີ່ນ້ອງເອີຍ ບໍ່ໄດ້ເຈີກັນດົນເນາະ. ຂ້ອຍມາຢູ່ ມາແວ່ເຮືອນເຈົ້າ ແຕ່ວ່າບໍ່ເຫັນເຈົ້າ. ເຮົາມາໄດ້ເດືອນໜຶ່ງແລ້ວ ໄປເຮັດວຽກ. ຍັງຊິໄປອີກບໍ່ນີ້? ໄປ. ມື້ໃດໄປນະ? ຍັງບໍ່ຮູ້. ແມ່ວ່າຖ້າເສຍຫຍ້າໄຮ່ແລ້ວກໍຊິໄປ. ຊິໄປເສຍຫຍ້າໄຮ່ຊ່ອຍແມ່ກ່ອນບໍ່ນີ້? ເຈົ້າ. ໄປເສຍຫຍ້າ ແບບບໍ່ມີຄົນຊ່ອຍວຽກນະ ວ່າຄັນຊິວ່າກັນເນາະ. ເຈົ້າ. ບໍ່ມີຄົນຊ່ອຍວຽກເຮືອນ. ແມ່ກັບນ້ອງສາວ. ແມ່ກັບນ້ອງສາວ ກັບສາວລິງນັ້ນແຫຼະ. ເອີ ໃຫຍ່ແລ້ວບໍ່ດຽວນີ້? ໃຫຍ່ແລ້ວ. ໃຫຍ່ແລ້ວ ເປັນສາວແລ້ວໄດ໋. ເຈົ້າ. ເອີ ນ້ອຍໆນະຕອນນະ. ເພິ່ນໃຫຍ່ເປັນສາວ ມື້ໜ້າຂ້ອຍແຊັດຫາເພິ່ນຢູ່ວ່າຊິ ນ້ອງລິງຢູ່ເຮືອນບໍ່ ວ່າອ້າຍຊິໄປແວ່ ບັດມາບັດພາວຽກກາຍລົງໄປເລີຍ. ມື້ນະບໍ່ໄດ້ແວ່ຊ້ຳ ບໍ່ຮູ້ຊ້ຳວ່າອັນສາວ ໂອ້ ເອີ້ນສາວຜູ້ໄທກໍວ່າເອີ້ນສາວແອະຊະເນາະ. ສາວແອະ. ເອີ ເປັນຈົນດິນຍຸບ ບໍ່ໄດ້ເອີ້ນຊື່ສາວແອະ. ເຮົາບໍ່ເຄີຍເອີ້ນຊື່ເນາະ. ເຈົ້າ. ຊິແປກໆບໍ່? ກໍແປກຢູ່. ແປກຢູ່. ເອີ ສາວຜູ້ໄທເອີ້ນສາວແອະເນາະ. ເອີ້ນສາວຜູ້ໄທແຫຼະດີແລ້ວເນາະ. ເຈົ້າ. ສາວຜູ້ໄທຄືວ່າແນມເບິ່ງຄືວ່າແບບດູດີແດ່ໜ້ອຍໜຶ່ງ. ຖືວ່າເພິ່ນນີ້ຍັງບໍ່ແມ່ນຊິເອົາຫົວແລ້ວບໍ່? ເຈົ້າມີຜູ້ບ່າວມາໝາຍແລ້ວບໍ່ຄູ່ມື້ນີ້? ບໍ່ມາດົນແລ້ວ. ໂອ້ ແຕ່ລະມື້ກໍໄປໄຮ່ໄປສວນ. ໄດ້ສູ້ຢູ່. ຢ່າວ່າຄ່ຳມາຜູ້ບ່າວມາໝາຍເຕັມຕາລາງເຮືອນຢູ່. ຕອນແລງຊິໄປກຣີດຢາງ. ເອີ ກາງຄືນບໍ່? ເຈົ້າ. ຈັກໂມງໄປນີ້? 4 ໂມງຈັກໜ້ອຍເຊີ ຄັນແມ່ມາແຕ່ເກັບຢາງຈັກໜ້ອຍເຊີ ເຮົາໄປໜຶ້ງເຂົ້າຖ້າແມ່ ແມ່ມາເຊີ ແມ່ພັກຜ່ອນມາ. ເດິກໆບໍ່ເຈົ້າຈຶ່ງໄດ້ມາ? ຄັນເຮົາໄປຜູ້ດຽວເຮົາເຊີ 10 ໂມງເຊີເຮົາເມືອ. ຜູ້ດຽວກໍໄປບໍ່? ໄປ ຢ້ານຫຍັງ? ເຈົ້າບໍ່ຢ້ານຜູ້ບ່າວລັດບໍ່? ຢ້ານໄປເລີຍ. ໂອ້ ເຄີຍໄປເລີຍ. ສາວຜູ້ໄທນີ້ຂ້ອຍເບິ່ງນີ້ ໂອ້ ຄູ່ມື້ນີ້ບໍ່ແມ່ນຄົນຜູ້ບ່າວນີ້ຈິດຈິ້ມຢູ່ບໍ່ຈັກ ຢາກມາຫຼິ້ນນຳນີ້ບໍ່ຈັກເນາະ. ມີເຫັນເພິ່ນມາຫຼິ້ນນຳ. ໂອ້ ແມ່ນບໍ່ໄດ້ ຕົວະຊິໄປແລ້ວນີ້ ຕົວະແລ້ວ. ມີເຫັນເພິ່ນມາຫຼິ້ນນຳ. ບາງມື້ກໍເຫັນຢູ່ ໝູ່ ເຊີມາຫຼິ້ນ ມາຫຼິ້ນນຳ. ເອີ ມາຫຼິ້ນຢູ່ເຮືອນນີ້ບໍ່? ແມ່ນ ມາກິນເບ ອັນນີ້ ເດ້ ບາງເທື່ອກໍມາຫຼິ້ນນຳ ແລ້ວກໍ ເຫັນ ໄຂເວົ້າເອງເດ້ ຕົ້ນມາໄຂເອງເດ້ນີ້ ອັນນີ້ໄຂຄວາມປາກເອງເດ້ນີ້. ລາວແບບ ລາວແຕ່ງໂຕຄູ່ມື້ນີ້ດີຂຶ້ນໄດ໋ ດູດີຂຶ້ນ ແລ້ວກໍແບບວ່າສະໄຕແບບວ່າ ຈະຄືຜູ້ສາວສ່ຳນ້ອຍນະ ລາວແຕ່ງໂຕ. ໂອ້ ຄັນກາຍກັນກາງຄືນນີ້ບໍ່ຈື່ ເຂົາເວົ້າຕົງໂລດ ບໍ່ຈື່. ຄືຕອນອັນໄປເຈີກັນກັບຂ້ອຍຢູ່ເທັກ 33 ເນາະ ແລ້ວເຈົ້າໄປຖາມວ່າ ເຈົ້າບໍ່ຈື່ຂ້ອຍບໍ່ ແມ່ນບໍ່? ເຮົາບໍ່ຈື່ສ່ຽວ ເວົ້າອີ່ຫຼີ ເຮົາບໍ່ຈື່ ເຮົາຖາມວ່າ ບໍ່ຈື່ ຕັ້ງບໍ່ຈື່ເລີຍເດ້ ບໍ່ຈື່ເລີຍເດ້. ຜູ້ສາວສ່ຳນ້ອຍຢູ່ໃສ ເອະ ຄົນລະຄົນເລີຍ ລາວແຕ່ງໂຕມາ ປ້າຂ້ອຍ ພຸ້ນນະ ອັນເຈົ້າຖາມມາຖາມບໍ່ ອ້າຍ ອັນຜູ້ສາວເຈົ້າບໍ່ ມາຖາມ ໂອ້ຍ ບໍ່ແມ່ນໄດ໋ວ່າ ຂ້ອຍບໍ່ໄດ້ຮູ້ຈັກລາວເດ້ວ່າ. ບັດແລ້ວຈະມາຄິດເບິ່ງ ກໍຍັງບໍ່ຈື່ຄືເກົ່າ ຈົນມາເຮືອນເຈົ້າ ມາເຮືອນເຈົ້າຢູ່ພີ້ ຂ້ອຍຍັງຈື່ວ່າເປັນເຈົ້າ. ໂອ້ຍ ວ່າບໍ່ໄດ້ຈື່ເລີຍເດ້. ໄດ້ເງິນຈັກລ້ານມາແຕ່ທຳງານ ສາວຜູ້ໄທ? ໄດ້ເງິນໃຫ້ແມ່ຈັກລ້ານ? ໄດ້ 4 ລ້ານ ຊື້ສັງກະສີເຮັດເຮືອນໂຄນີ້. ເອີ ອັນນີ້ຈະປ່ຽນໃໝ່ແມ່ນບໍ່ນີ້? ເຈົ້າ. ຜົມກໍຍັງ ສັງກະສີ ເພິ່ນຊື້ສັງກະສີເຮັດເຮືອນນີ້ເດ້. ແປງມືມັນ. ເອີ ແມ່ນລະເນາະ ໂຕນີ້ເນາະ. ເຈົ້າ. ແປງໃໝ່ໝົດແມ່ນບໍ່? ເຈົ້າ. ແຕ່ເກົ່າມັນໂຍະເຍະແລ້ວຕອນນັ້ນເນາະ. ແຕ່ເກົ່າມັນຢາກຫັກ ຢາກຫັກຢູ່. ຂຶ້ນບໍ່ໄດ້ຊ້ຳ. ຈັກບໍ່ໄດ້ລົງແຕ່ເຮືອນຊິໜ້າພ້ອມດິນເນາະ. ແມ່ນ. ແຮງເດ້. ເອີ ໂອ້ ແຕ່ຂ້າລາວໄປຢູ່ວຽງມານີ້ ອັນລາວອັນນັ້ນໃດ໋ ເວລາລາວຊິເວົ້າຊິຫຍັງນີ້ ລາວ ໂອ້ ລາວນິ່ງໃດ໋. ເຈົ້າກໍຫາຜູ້ຊາຍມາຊ່ອຍວຽກຊ່ອຍງານນະ ຊ່ອຍພໍ່ຊ່ອຍແມ່ລະ. ຢາກໄດ້ຢູ່ ກໍມີມັກ. ນັ້ນໄດ້ ຄືນະ. ຢາກໄດ້ຢູ່ ສາວຜູ້ໄທເວົ້າ ມັກ ພີ່ນ້ອງເອີຍ ສາວຜູ້ໄທເພິ່ນ. ຈັກປີແຫຼະ ຜູ້ທາງຫຼັງນີ້ ອາກອນເຈົ້ານີ້? 4 ປີປາຍ. 4 ປີປາຍແລ້ວ. 4 ປີປາຍເລີຍເນາະ. ເບິ່ງຄົນຄືຄົນແບບຍັງເປັນຜູ້ສາວເນາະ ເຂົາເຈົ້າເນາະ. ອາຍຸລາວເທົ່າໃດໜຶ່ງນະ? ອາຍຸເທົ່າໃດ? ອາຍຸເຈົ້າ ອາຍຸ ຂ້ອຍບໍ່ໄດ້ຖາມອາຍຸ ອາຍຸເທົ່າໃດ? 23 ຮອດບໍ່ເຈົ້າ? ມີຮອດ. ບໍ່ຮອດ. ອາຍຸລາວເທົ່າໃດໜຶ່ງນີ້ໃດ? ແມ່ນ ບໍ່ຮອດ. ຂ້ອຍເວົ້າໄດ້ 22. ປະມານນັ້ນແຫຼະ. ອາຍຸເຈົ້າ 22 ຄົນຍັງນ້ອຍໆເອງໃດ. ແມ່ນ. ເອົ້າ ແມ່ນບໍ່? ກະແມ່ນ. ເອີ ຄົນຍັງນ້ອຍຢູ່ໃດ. ຂ້ອຍຄິດວ່າອາຍຸເພິ່ນຫຼາຍໃດໆ ຂ້ອຍຄິດວ່າອາຍຸແບບລຸ້ນແຕ່ເຮົາພີ້ໄດ໋ເຮີ້ຍ. ຄິດວ່າແນວນັ້ນໃດ. ອັນເຮົາເບິ່ງ ອໍ ເຮົາເບິ່ງອາຍຸແບບ 20 ຕົ້ນໆນະ. ແມ່ນ. ຄົນອາຍຸຍັງນ້ອຍ. ເອື້ອຍເຮົາກະ ກັບເອື້ອຍເຮົາກະ 23 24. ຫັ້ນເດ້. ເອີ ລຸ້ນນ້ອງເຮົາເນາະ ຊະເນາະ. ຈ້າ. ຫວຍ ເອີ້ນນ້ອງແລ້ວຊະ ບໍ່ເອີ້ນອັນນັ້ນເນາະ ນ້ອງຜູ້ໄທແລ້ວເນາະ. ເອີ ເອີ້ນສາວຜູ້ໄທແລ້ວຊະເນາະ. ເຮົານະຜູ້ເຖົ້າແລ້ວ. ເອີ ເຮົານະເຖົ້າແລ້ວ ເຮົາກັບໂຕນະ. ສະເພາະວ່າເບິ່ງລາວຄືວ່າແບບຍັງດູດີຢູ່ຫັ້ນນະ ໄປເຮັດງານໃນເມືອງມາ. ລາວຍັງນ້ອຍຢູ່. ເຈົ້າເອົາຜົວແຕ່ອາຍຸຈັກປີວ່າຊະ? ຮອດ 18? 13. ເຈົ້ານະ ດົນບໍ່ຈຶ່ງໄດ້ລູກ? ດົນ. ເອີ ວ້າ ເອົາຜົວຕອນອາຍຸ 13 ປີ. ຈ້າ 13 14 ເຮົາເອົາ. ເອົາແຕ່ນ້ອຍໆພຸ້ນ. ກໍເອົາຜົວແຕ່ 13 14 ປີ ບັດນີ້ຈັກປີຈັ່ງໄດ້ລູກ? ເຮົາໄດ້ລູກ 14 15. 14 15 ປີ. ຢູ່ນຳກັນໄດ້ປະມານປີປາຍ ຍັງຮອດ 2 ປີຈັ່ງໄດ້ລູກຄົນໜຶ່ງ. ຄູ່ມື້ນີ້ໂສດແລ້ວເນາະ ຄູ່ມື້ນີ້ເນາະ. ສາວຜູ້ໄທເພິ່ນ ພີ່ນ້ອງເອີຍ ມາແຕ່ທຳງານແຕ່ວຽງຈັນພຸ້ນໃດ໋ ເພິ່ນໄປທຳງານຢູ່ໃນເມືອງວຽງຈັນ. ມ່ວນຢູ່ບໍ່ໄປພຸ້ນ ມີໝູ່ມີຄູ່ຫຼາຍຢູ່ບໍ່ຢູ່ໃນເມືອງ? ກະມີ. ສ່ວນຫຼາຍໄມ່ໄດ້ໄປສຸລິນ ຂອງວ່າເຮັດວຽກ ແຕ່ຫົວໜ້າກະໃຈດີ ເຮັດວຽກແລ້ວກະນອນພັກຜ່ອນ ເຝົ້າເຮືອນເຝົ້າຊານຢູ່ນັ້ນແຫຼະ. ມັນເປັນງານອີ່ຫຍັງເຈົ້າໄປເຮັດນະ? ແມ່ບ້ານ ລ້າງຖ້ວຍລ້າງບ່ວງກະແລ້ວ. ງານບ້ານ. ຄອບຄົວເຂົາໃຫຍ່ບໍ່? ຄອບຄົວເຖົ້າແກ່ນີ້ ກະໃຫຍ່ ກະຖືວ່າເຕີບໜຶ່ງຢູ່ເນາະ. ຈ້າ. ແຕ່ວ່າວຽກນີ້ກະຫຼາຍບໍ່ວຽກນີ້? ບໍ່ໄດ້ຫຼາຍເດ້. ແບບວ່າເຮັດແບບວ່າ ຕື່ນເຊົ້າມາແລ້ວກະມີແຕ່ຫຸງເຂົ້າ ແລ້ວກະເຮັດກິນກະແບບວ່າຊຸມເພິ່ນເຮັດກິນເອງ. ອັນໃດເຮົາເປັນເຮັດກະເຮັດ ອັນໃດເຮົາບໍ່ເປັນເຮັດກະແລ້ວ. ລ້າງຖ້ວຍປັດເຮືອນ ແບບເຮັດຄວາມສະອາດຊື່ໆນະ. ອໍ. ເຈົ້ານາຍກະໃຈດີຢູ່ເນາະ. ເຈົ້າ ເຈົ້ານາຍກະໃຈດີ ແຕ່ລະມື້ເຈົ້ານາຍກະບໍ່ໄດ້ສູ່ຢູ່ເຮືອນ ຢູ່ຄົນດຽວແຕ່ລະມື້. ໂອ້ ເຮືອນຫຼັງໃຫຍ່ບໍ່ເພິ່ນເຮັດຢູ່ເຮືອນ? ສາມຫຼັງ. ປາດໂທ້ ເລືອກຢູ່ເລີຍເນາະ. ປາດໂທ້ ເຮືອນສາມຫຼັງພີ່ນ້ອງເອີຍ. ສະເພາະເດິກເພິ່ນວ່າເຈົ້ານາຍບໍ່ຄ່ອຍມາ. ສາມຫຼັງ. ສາມຫຼັງ. ເຈົ້າດູແລເບິດເລີຍບໍ່? ທຳຄວາມສະອາດເບິດສາມຫຼັງເລີຍບໍ່? ເຈົ້າ. ເທົ່າໃດກໍ 2 ລ້ານ 5 ບໍ່ເງິນເດືອນ ຫຼືເທົ່າໃດ? 2 ລ້ານ 5. ຕ້ອງນັ້ນຫາແມ່ບ້ານເນາະ ກິນຢູ່ນຳເພິ່ນໝົດເລີຍ. ເຈົ້າ. ກິນຢູ່ນອນນຳຢູ່ຫັ້ນເບິດເລີຍ. ເຈົ້າ. ສະແດງວ່າລາວຂຶ້ນໄປຢູ່ພຸ້ນນີ້ ຖືກບ່ອນສະບາຍເນາະ ຈັ່ງຢູ່ໄດ້ດົນເນາະ. ແມ່ນ. ຖ້າຖືກບ່ອນຍາກໆແດ່ກໍໄດ້ມາໄວແມ່ນບໍ່? ແມ່ນ. ຄິດວ່າໄປຢູ່ພຸ້ນ ຄິດວ່າໄດ້ຜູ້ບ່າວວຽງຈັນນະ ບໍ່ໄດ້ອອກໄປໃສເລີຍ. ແລ້ວຊາດ ສາວຜູ້ໄທເອີຍ ບັດນີ້ ເຮັດວຽກແລ້ວກັດຄ່ຳກໍນອນ. ໄດ້ໄປທ່ຽວຢູ່ບໍ່? ໄປ. ປະຕູໄຊເຄີຍໄປຢູ່ເດ້ເນາະ. ໄປ ຫົວໜ້າຊວນໄປ. ເອີ ທາດຫຼວງໄປໝົດແລ້ວເນາະ. ໂອ້ ເດີ່ນກວ້າງໆຫັ້ນນະ. ລາວໄປສະໄຕແບບລາວໄປເປັນ ຊິວ່າເປັນວຽກແມ່ບ້ານຢູ່ ແຕ່ວ່າລາວສະບາຍນະສ່ຽວ. ໄດ້ໄປທ່ຽວເດືອນໜຶ່ງເທື່ອໜຶ່ງບໍ່ ໄດ້ໄປທ່ຽວສາວຜູ້ໄທ? ເດືອນໜຶ່ງບາງເທື່ອກໍສອງ ຫົວໜ້າ ອີງຕາມຫົວໜ້າພາໄປ. ເອີ ຫົວໜ້າບໍ່ພາໄປ? ຫົວໜ້າພາໄປເດືອນໜຶ່ງ ເວລາຫົວໜ້າວ່າງກໍພາໄປ. ໂອ້ ເວລາຫົວໜ້າຄາວຽກແລ້ວກໍຢູ່. ແບບຫົວໜ້າເວົ້າວ່າ ມື້ນີ້ຫົວໜ້າອອກໄປຫຼິ້ນ ເຮົາກໍເຝົ້າເຮືອນ. ແບບວ່າເຂົາໄປເບິດຄອບຄົວ ເຮົາກໍໄດ້ໄປນຳ. ກໍຖືວ່າເພິ່ນນີ້ ອັນນັ້ນເນາະ ນິໄສເພິ່ນດີເນາະ. ເຈົ້າ. ອັດທະຍາໄສດີ. ຖືວ່າຄັນຢູ່ໄດ້ຫັ້ນແຫຼະເນາະ ຄັນຢູ່ບໍ່ໄດ້ກໍມາແຕ່ດົນແລ້ວເນາະ. ເຈົ້າ. ຫຼາຍເດືອນໄດ້ໃຫ້ຢູ່. ໂອ້ ຢູ່ຫັ້ນໄດ໋. ເຈົ້າ. ໄປນີ້ກັບໄປນີ້ໄປຢູ່ບ້ານເກົ່າອີກເນາະ. ເຈົ້າ. ອັນນີ້ເພິ່ນບໍ່ໂທນຳບໍ່? ໂທ. ບໍ່ມີຄົນເຮັດວຽກບໍ່ ໄດ້ໄງ? ເພາະວ່າລາວບໍ່ມັກເອົາໃຜເດ້ ລາວລໍຖ້າແຕ່ເຮົາໄປ. ໂອ້ ພໍດີ. ໂອ້ ເພິ່ນຖືກຊະຕາກັບເຈົ້າເນາະ. ເຈົ້າ. ຖືກຊະຕາກັບເຈົ້າແລ້ວ ບັດນີ້ເພິ່ນກໍເລີຍວ່າຖ້າເອົາເຈົ້າ. ເຈົ້າ. ໂອ້ຍ ຂ້ອຍຢ້ານໄປວຽງຈັນເລີຍ ຈັກໜ້ອຍໄດ້ຜູ້ບ່າວໄທວຽງເລີຍນະ ຈັກໜ້ອຍນະ. ໄດ້ຜົວໄທວຽງແລ້ວ. ໃຄແດ່ເນາະ ເຂົາມັກ ຢ້ານແຕ່ເຂົາມີມັກນັ້ນແຫຼະ. ແມ່ນບໍ່? ເຈົ້າບໍ່ຄ່ອຍໄດ້ອອກໄປ ເຈົ້າໄດ້ອອກໄປ ເນາະ. ບໍ່ ອັນເຮີ້ຍ ມາລອບນີ້ບໍ່ມີໃຜ ມາລອບໜ້າ ອັນ ສະບາຍດີອ້າຍໃຈ ອັນ ເຮົາເປັນຜົວຊາວຜູ້ໄທເດີ ວ່າ. ເອີ ເຈົ້າມາດົນແລ້ວຫວາ ວ່າອີກເນາະ. ຕາຍ ພີ່ນ້ອງເອີຍ ບັດນີ້ ມາລອບໜ້າເນາະ. ເຈົ້າມາຫາໄດ້ແຕ່ເທື່ອນີ້ເດີ ເທື່ອໜ້າເຈົ້າຢ່າມາ ຂ້ອຍຫ່ວງເດ້ ຂ້ອຍເອງນະ. ຢ້ານຢູ່ເນາະເນາະ ຢ້ານຢູ່ ໄປວຽງ ໄປຢູ່ວຽງດົນນີ້ກໍຢ້ານໄດ້ຜົວໄທວຽງເລີຍຢູ່ ພີ່ນ້ອງເອີຍ. ຄັນວ່າໄດ້ອອກໄປຫຼິ້ນດູນີ້ບໍ່ລອດເນາະ ສາວຜູ້ໄທເນາະ. ບໍ່ລອດແລ້ວ ຄັນວ່າໄດ້ ໝູ່ກໍຫຼາຍຢູ່ ຊວນໄປຫຼິ້ນ ແຕ່ເຮົາບໍ່ຢາກໄປເອງ. ຕັ້ງໃຈໄປຫາເງິນແຫຼະ ບໍ່ຢາກເຮັດໃຫ້ຫົວໜ້າຄຽດ. ເອີ ຢູ່ ຫົວໜ້າກໍໃຫ້ໄປ ແຕ່ເຮົາບໍ່ຢາກໄປ ຕື່ນສວຍ ເຮັດວຽກບໍ່ໄດ້ ໄປຫຼິ້ນ. ແໝ ເຈົ້າເຄີຍບໍ່ໄປຫຼິ້ນເຮັດງານຢູ່ພຸ້ນ? ກໍເຄີຍ ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ໄປກໍໄປກັບຫົວໜ້າ ແຕ່ວ່າຫົວໜ້າບໍ່ພາໄປກໍບໍ່ໄດ້ໄປ. ໝູ່ຊວນໄປກໍມີຫຼາຍ ແຕ່ບໍ່ໄດ້ຊວນໄປ. ມາບ້ານໄດ້ໄປບໍ່ ມາບ້ານ? ມາບ້ານກໍບາງມື້ໄປດອງໄປຫຍັງກໍໄປ. ໄປຫຼິ້ນເທັກໄດ້ຊະ ໄດ້ໄປຢູ່ບໍ່ໃກ້ໆນີ້? ໄປ. ເອີ ໄປຕະຫຼອດເດ້ເນາະ. ໄປປິດກ້ອງໄປ ດຽວຈະບໍ່ໄດ້. ມາບໍ່ຄິດນະວ່າເພິ່ນຊິມາບ້ານເດ້. ມາພໍດີເຫັນ ໂອ້ຍ ຄືເພິ່ນວ່າກຳລັງຂີ່ລົດມາກັບອັນບ່າວໃຈ ພີ່ນ້ອງເອີຍ ຂີ່ລົດມໍໄຊມາ. ສະບາຍດີເດີ ສະບາຍດີ. ຖ່າຍແຕ່ຫຶງ ມາແຕ່ພຸ້ນມາ ແລ້ວກໍພໍດີວ່າ ເອີຍ ໄປແວ່ຫຼິ້ນບ້ານນີ້ໄປວ່າ ກໍເລີຍວ່າພາກັນມາແວ່ ພໍດີເຫັນສາວຜູ້ໄທ ພີ່ນ້ອງເອີຍເນາະ. ເພິ່ນກຳລັງໜຶ້ງເຂົ້າ ກຳລັງເຮັດແນວກິນແລງ. ໄດ້ຫຍັງກິນມື້ນີ້? ບໍ່ມີຫຍັງກິນ. ບໍ່ມີຫຍັງກິນ. ໂອ້ຍ ບໍ່ມີຫຍັງກິນ ຊິພາກັນກິນເຂົ້າກັບຫຍັງ? ກິນເຂົ້າກັບຫຍັງບາງເພນນີ້? ຖ້າແມ່ມາແຕ່ເກັບຢາງ ກໍແມ່ຊື້ປາມາກິນ. ເພິ່ນຊື້ປາມາກິນ. ຖ້າແມ່ບໍ່ນີ້? ຖ້າແມ່ມາກ່ອນ. ໂອ້ ສາວລິງ ສາວລິງກັບແມ່ໄປນຳກັນບໍ່? ສາວລິງ ແລ້ວກະແມ່ນ້ອງໄພ ແລ້ວກະນ້ອງຊາຍ. ເອົາຢູ່ຈັກຄົນໃນເຮືອນນີ້? ນ້ອງຂ້ອຍລະເອົາເມຍແລ້ວເດ້. ເອົາແລ້ວ? ເອົາແລ້ວ. ເອົາຄົນບ້ານໃດນະ? ເອົາຄົນບ້ານລະຄຶບ. ລະຄຶບ. ຢູ່ໃສວະ? ເມືອງນອງ. ເມືອງນອງພຸ້ນ? ເຈົ້າ. ເອົາມາຢູ່ນຳຢູ່ເຮືອນນີ້ແຫຼະ? ເຈົ້າ. ສະແດງວ່າຫຼາຍຄົນເພີ່ມ ຫຼືວ່າພະບູລູ? ເຂົາວ່າຕາໂອ້ຍ ເຂົາວ່າຈັ່ງໃດ? ຕາໂອ້ຍ. ເອີ ຕາໂອ້ຍ ຕາໂອ້ຍກະພະບູລູຫັ້ນແຫຼະ ຕາໂອ້ຍ. ບູລູເຮືອນບໍ່ ຕາໂອ້ຍກະ? ເອີ ໜ້າຈະແມ່ນ. ຕາໂອ້ຍຢ້ານຕ່າງຕິສ່ຽວ. ມັນເປັນເມືອງເດ້ຕາໂອ້ຍກະ. ແມ່ນບໍ່? ຊື່ເມືອງ. ຢ້ານວ່າຕາໂອ້ຍອັນນັ້ນ. ບໍ່ຫຍັງກະຄົນຊົນເຜົ່າ. ຄົນຊົນເຜົ່າກັນ. ຄົນຊົນເຜົ່າ. ພາສາທີ່ເຈົ້ານີ້ລາວເວົ້າເຂົ້າໃຈບໍ່? ພາສາລາວເທິງລາວເຂົ້າໃຈບໍ່? ເຂົ້າໃຈ. ເອີ ຍັງແມ່ນເນາະ. ເອີ ກໍແມ່ນ. ສຳນຽງເຂົາເວົ້າຄືກັນບໍ່? ຄ້າຍໆກັນນັ້ນລະ. ປ້າ ນ້ອງເຈົ້າກໍໄປເອົາເມຍໄກແຕ່ໄປແນວໃດ ໄປໄກແທ້ ໄປຫຼິ້ນບໍ່? ຫຼິ້ນ. ປ້າ ແມ່ນ້ອງເຮົາກໍຍັງຮຽນຢູ່. ອ້າວ ຍັງຮຽນຢູ່ບໍ່? ຈ້ະ. ຍັງຮຽນ ຮຽນແບບໃດນະ? ຮຽນ ມ.4 ຍັງຮຽນຍັງບໍ່ທັນຈົບ. ໂອ້ ຍັງນ້ອຍຢູ່ຈ້ະ. ໂອ້ ຈັກປີນະ? 17. ປະມານນັ້ນແຫຼະ. ກໍ 17 ປີກໍຍັງບໍ່ນ້ອຍເນາະ. ຍັງໃຫຍ່ຢູ່. ຄັນວ່າ ມ.4 ເຮົານະຍັງນ້ອຍອີ່ຫຼີເດ້. ເອີ ມ.4 ເພາະວ່າ ມ.7 ນີ້ 17 18 ນີ້ມັນຊິຈົບມັດທະຍົມ ຊິຈົບ ມ.7 ແລ້ວເດ້. ບ້ານເຮົາ. ສະແດງວ່າໃນເຮືອນເຈົ້ານີ້ ດຽວນີ້ມີສະມາຊິກເພີ່ມມາອີກເນາະ. ແມ່ນ. ນອນກັນຈັ່ງໃດ? ນອນຫ້ອງໃຜຫ້ອງມັນບໍ່? ກໍນອນຢູ່ໃນເຮືອນນີ້ແຫຼະ. ນອນຢາຍກັນນັ້ນແຫຼະ. ແມ່ນ. ອັນຜູ້ໃດມີຄູ່ໝັ້ນຄູ່ໄມ້ກໍໄປນອນໃນຫ້ອງໂຊມ. ແມ່ນ. ເຮົາກັບສາວເລັງກໍນອນນຳກັນ. ນອນນຳກັນ. ລູກເຮົາກໍນອນນຳແມ່. ສ່ວນຫຼາຍແມ່ກໍບໍ່ໄດ້ນອນເຮືອນເດ້ ໄປນອນຢູ່ໄຮ່. ນອນຢູ່ໂຊນ. ລູກກໍໄປນອນນຳແມ່ຢູ່ໄຮ່. ແມ່ນ. ແຕ່ເຮົາ ແມ່ແຕ່ເຮົາກັບສາວເລັງ ແລ້ວກໍນ້ອງຊາຍເຮົາຜູ້ໜຶ່ງ ກັບນ້ອງໄພ ສີ່ຄົນ. ອໍ ນັ້ນເນາະ. ແບບເຂົາເຈົ້າອັນນັ້ນນະເຮີ້ຍ ຄືສາວຜູ້ໄທນີ້ ໃນເຮືອນເຂົາເຈົ້ານະສະບາຍນະ ແມ່ລາວຄົນສະບາຍເດ້ ເຮົາມາເວົ້າ ລາວກໍເວົ້ານຳປົກກະຕິ ແລ້ວຮ້ອງໄຫ້ອອກສວນ ແບບຄວາມໝາຍວ່າ ຄືລາວເຂົ້າໃຈວ່າຢູ່ເຮືອນໄວລຸ້ນນະ ໄວລຸ້ນ ແມ່ນ ເຂົາຢູ່ກັນ ເຂົາຢາກຫຼິ້ນ ເຂົາຢາກມານັ່ງກິນເຫຼົ້າກິນເບຍອີ່ຫຍັງກໍສະບາຍຊີ້ນະ. ແບບພໍ່ແມ່ລາວເຂົ້າໃຈ ລາວເຖົ້າແລ້ວ ນອນຢູ່ໄຮ່ຢູ່ໂຊນ ກັບສ່ວນຫຼາຍບໍ່ໄດ້ຄ່ອຍນອນເຮືອນ ຫາກະສອງມື້ນີ້ແຫຼະມານອນເຮືອນ. ມື້ວານນີ້ກໍໄປນອນໄຮ່ ມື້ຊືນນີ້ກໍໄປນອນໄຮ່ ສອງມື້ນີ້ມານອນເຮືອນ. ຫາກະແລ້ວເສຍຫຍ້າເດ້ ເສຍຫຍ້າໃຫ້ໃໝ່ແລ້ວ ແລ້ວກໍໄປໄຮ່ລົກ ແລ້ວກໍມາພັກຜ່ອນ ມາພັກຜ່ອນ ແລ້ວກໍມາຄິດຢາງສອງມື້ ແລ້ວກໍຍັງອີກສອງສາມມື້ເກັບຢາງແລ້ວກໍໄປນອນໄຮ່ຕໍ່ອີກ. ແມ່ກັບພໍ່ ເຮົາກໍຢູ່ເຮືອນກັບສາວລິງຈະຄິດຢາງ. ນ້ອງຊາຍກໍຄິດຢາງ. ນ້ອງໄພຈະໄປໂຮງຮຽນ. ເອົ້າ ອີ່ຫຍັງ ນ້ອງໄພເຈົ້າຍັງເຂົ້າໂຮງຮຽນຢູ່ບໍ? ແມ່ນ. ເອົ້າ ເອົາຜົວແລ້ວຍັງໄປຮຽນຢູ່? ແມ່ນ. ໂອ້ຍ ເຂົ້າໂຮງຮຽນຢູ່ໃສ? ຢູ່ຊົນເຜົ່າເຮົານີ້ເດ້ ເຊໂປນ. ເອົ້າ ຄືຍັງ ມັນກໍຮຽນໄດ້ບໍ່? ໃຈໄດ້ເນາະ. ບໍ່ກ່ຽວໃດ ບໍ່ກ່ຽວບໍ? ບໍ່ກ່ຽວ. ມັນເປັນນຳບາງຄອບຄົວ. ເອີ ຄືເຮົາຢາກຮຽນຕໍ່ກໍຊິໄດ້ ມັນບໍ່ກ່ຽວກັບເລື່ອງອັນການສ້າງຄອບຄົວຫຼືບໍ່ໄດ້ສ້າງໃດ. ແມ່ນ. ເຂົາ ການສຶກສາ ການສຶກສາບໍ່ກ່ຽວກັນເນາະ. ບໍ່ກ່ຽວ ບໍ່ກ່ຽວ. ໂອ້ຍ ອັນນີ້ເອົາຜົວແລ້ວ ແຕ່ວ່າຍັງໄປເຂົ້າໂຮງຮຽນຢູ່. ແມ່ນ. ເອີ ຕອນເຊົ້າໄປສົ່ງ ຕອນແລງກໍໄປເອົາ. ຕອນແລງໄປຮັບເອົາ. ບັດນີ້ຫັ້ນ ຄືລາວຊິຮຽນຈົບ ໃຫ້ຈົບ ມ.7 ບໍ? ຊຸມເຮົາບໍ່ມີເງິນໃຫ້ລາວໃສ່ນ້ຳມັນລົດໄປໂຮງຮຽນ ແລ້ວກໍຈົບ ມ.4 ແລ້ວກໍອອກ. ເອົ້າ ຄວາມໝາຍວ່າເລື່ອງການທີ່ຢາກຮຽນໃຫ້ມັນຈົບ ມ.4 ກ່ອນນີ້ ເພາະວ່າ ມ.4 ມັນໄດ້ໃບປະກາດເດ້. ສົມມຸດວ່າມື້ໜ້າມື້ໃນເຮົາຍັງໄດ້ໄປເຮັດວຽກເຮັດງານ ບາງເທື່ອເຂົາຕ້ອງການວຸດແບບໃບປະກາດ ມ.ຕົ້ນ ເວົ້າບໍ່ໄດ້ ອະນາຄົດເຮົາບໍ່ຮູ້ເນາະ. ແມ່ນ. ກະເທີມນີ້ມັນຊິຈົບແລ້ວເດ້. ຍັງເຫຼືອຈັກເດືອນໜຶ່ງກໍ ຈັກມື້ໜຶ່ງກໍເສັງແລ້ວເດ້ ໄດ້ໃບປະກາດແລ້ວເດ້. ກໍໃຫ້ມັນຈົບເລີຍ. ໃຫ້ມັນໄດ້ວຸດເດ້ ວຸດການສຶກສາ. ຖືວ່າເຮົາເອົາຕົວນັ້ນມາເປັນອັນນັ້ນໄດ້ເລີຍເນາະ. ເພາະວ່າການທີ່ເຮົາສະໝັກວຽກບາງເທື່ອນີ້ ເຂົາຖາມຫາເດ້. ຄັນແບບນັ້ນມັນຊິອັນນັ້ນແນ່ເນາະ ຄັນເຮົາໄປເຮັດວຽກເຮັດງານເນາະ ໄດ້ໃບປະກາດໄປຍື່ນເນາະ. ຕາຍ ພີ່ນ້ອງເອີຍເນາະ ມາພໍດີມາເຈີສາວຜູ້ໄທ ພີ່ນ້ອງເອີຍເນາະ. ວ້າ ເຮົາກໍບໍ່ຄິດຄືກັນຊິມາເຈີຊຸມອ້າຍ. ຈື່ຢູ່ບໍ່ ອັນ ຊຸຂ້ອຍຂີ່ລົດຈັກເຂົ້າມາໃສ່ໝວກກັນນັອກສອງຄົນນີ້ ຈື່ບໍ່? ບໍ່ຈື່. ບໍ່ຈື່ ລືມ. ລົງແຕ່ລົດພຸ້ນແຫຼະຈັ່ງຈື່ເນາະ. ຈ້າ. ເອີ ເຮົາແນມຢູ່ ເຮົາຈະນັ່ງຊ່ວຍເຂົາລະແນມ ລົດໃຜມາ. ໂອ້ຍ ແມ່ນບໍ່? ນັ່ງຊ່ວຍຕໍ່ແຫຼະ. ບໍ່ ຢ້ານວ່າ ໂອ້ ຜູ້ບ່າວຂ້ອຍຂີ່ລົດວິນເນີມາບໍ່ ມື້ນີ້ວ່າ. ມັນປ່ຽນລົດບໍ່? ປ່ຽນລົດບໍ່ ມາໝູ່ມານຳ. ເອີ ຜູ້ບ່າວຄົນເລີເດ້ນີ້ນະ. ແລ້ວກະຕິກນ້ຳແລ້ວ ຕິກນ້ຳແລ້ວ ແລ້ວກະເຮົາປັດຕາລາງ ປັດຕາລາງແລ້ວກະຕິກນ້ຳ ຕິກນ້ຳແລ້ວໜຶ້ງເຂົ້າ ໜຶ້ງເຂົ້າແລ້ວກຳລັງຊິນັ່ງຊ່ວຍເຂົາ ເຮົາເຫັນແລ້ວລົດທີ່ເຈົ້າມາ ເຮົາຄິດວ່າລົດໃຜ. ໂອ້ ຢ້ານເທື່ອວ່າຜູ້ບ່າວຄົນໃດເດ້ເນາະ ຜູ້ນັ້ນຄືວ່າໄປວຽກແລ້ວນະ. ຜູ້ສອນກໍຄື ຜູ້ສອນໄງ. ເຮົາເຫັນແລ້ວ ເຮົາບໍ່ໄດ້ຈື່ເດ້ ເຮົາກໍນັ່ງຊ່ວຍເຂົາຕໍ່. ເອີ ສົງໄສຜູ້ຢູ່ທາງນັ້ນ ມາຈອດຢູ່ໃນເຮືອນເຮົາ ວ່າເຮົາແນມໄປນຳວ່າ ອ້າວ ເຫັນວ່າວິນລີ ເຮົາຈື່ແຕ່ວ່າວິນລີ. ຕອນຖອດກັນນັອກແລ້ວບໍ່ ຫຼືບໍ່ທັນຖອດ? ຖອດແລ້ວ. ຕອນບໍ່ທັນຖອດກໍບໍ່ຈື່ເນາະ. ຈື່. ບໍ່ຈື່ພີ່ນ້ອງເອີຍ. ຄືລາວກັບເຮົາບໍ່ໄດ້ເຈີກັນດົນເນາະ. ແມ່ນ ໄດ້ແລ້ວ 6-7 ເດືອນບໍ່ໄດ້ເຈີ ພຸ້ນແຫຼະ ຕັ້ງແຕ່ເຈົ້າຊິໄປວຽງພຸ້ນແຫຼະ. ແມ່ນ ເຮົາໄປຢູ່ວຽງກໍໄດ້ຮອດ 7 ເດືອນ 8 ເດືອນນະ. ບໍ່ ຂ້ອຍກັບເຈົ້າບໍ່ໄດ້ເຈີກັນຈັກເດືອນ ຊິຮອດ 2 ປີເນາະ. ຕັ້ງແຕ່ຂ້ອຍມາລ່າສຸດ ຕັ້ງແຕ່ນັ້ນລະ ຕັ້ງແຕ່ບ່າວມາລີຊື້ປາມາເຮີມັນ. ປີໜຶ່ງເຈົ້າ ປີໜຶ່ງ ປີໜຶ່ງ ໂຕມາຢູ່ນີ້ກໍມາກັບເຮົາອະ. ເຮົາມາຕອນນັ້ນເຈີນ້ອງລິງຫັ້ນ ເຮົາມາ ປີໜຶ່ງ ແລ້ວກໍມາຮອບທີສອງກໍເຈີລາວນີ້. ປະມານ ແລ້ວກໍເຮົາບໍ່ໄດ້ມາເລີຍ ດົນແລ້ວໄດ໋. ດົນບໍ່? ດົນແລ້ວ. ເຫິງເນາະ ບໍ່ໄດ້ເຈີກັນ. ແມ່ນ ດົນໄປດົນມາກໍລືມແຫຼະ. ມາທຳອິດຍັງຈື່ຊື່ຢູ່ບໍ່? ທຳອິດບ່າວໃຈຍັງຈື່ຢູ່ບໍ່? ມາທຳອິດ ຈື່ກໍຈື່ແຕ່ຊື່ລະ ຄົນບໍ່ໄດ້ຈື່. ເອົ້າ ຈື່ແຕ່ຊື່ ຄົນບໍ່ຈື່ ບໍ່ເຫັນດົນເນາະ. ຈ້າ. ຄືເຮົານີ້ຈື່ແລ້ວເນາະ ເຮົານີ້ເນາະ. ຈື່ ແລ້ວເປັນເອກະລັກເຮົານີ້ ເປັນເອກະລັກຂອງເຮົາ ໄປປົນກັບຝູງຊົນບໍ່ຮູ້ເລີຍ. ຄົນນີ້ບັດສະໄຕການແຕ່ງໂຕລາວ ບັດສະໄຕແບບຜູ້ບ່າວນະ ປ່ຽນ. ປ່ຽນແນວໃດ ຄືເກົ່າລະ. ຄືເຮົານີ້ເຂົາຈື່ແລ້ວ ຍ່າງໄປເຂົາຈື່ໂລດ. ປ້າ ພີ່ນ້ອງເອີຍເນາະ ສາວຜູ້ໄທເພິ່ນຍັງບໍ່ທັນ